ບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕາຫາຕໍ່ Channel ເນາະ. ມື້ນີ້ເຮົາກໍຊິມາກິນຕົວເງິນຕົວທອງ ໂອ້ຍ ເວົ້າຜິດ ຕົວ ອັນ ຕະກວດເນາະ ຫຼືວ່າແລນເນາະ ບ້ານເຮົາຢູ່ຝັ່ງລາວເອີ້ນແລນເນາະ. ນີ້ເຮົາກໍຊິມາກິນ ມື້ນີ້ກ້ອຍແລນເນາະ ກ້ອຍກະປອມເຮົາກໍກິນແລ້ວ ມື້ນີ້ເຮົາມາກິນກ້ອຍແລນເອົາ ເອົາມາວ່າລົດຊາດມັນຊິເປັນແນວໃດເນາະ ເຮົາກິນຄັ້ງແລກເນາະ. ມັນຊິແຊບຄືກະປອມຢູ່ບໍ່? ນີ້ເຮົາກໍສວນແລ້ວ ຄົວແລ້ວ ສວນຂີ້ປຸງມັນອອກເນາະ. ໂຕນີ້ມັນໄຂ່ເນາະ ໂອ້ຍ ໂຕບໍ່ໄດ້ໃຫຍ່ປານໃດກໍໄຂ່ ໄຂ່ເຕັມທ້ອງ. ເຮົາເຜົາ ເຮົາເອົາຂີ້ມັນອອກເນາະ ເຮົາກໍເສືອນນີ້ແຫຼະ ເສືອນແບບນີ້. ເຮົາກໍເອົາແຕ່ໂຕທີ່ມັນກິນໄດ້ ເຮົາກໍເອົາໄວ້ ເອົາບີ ເອົາພຸງຫຍັງມັນອອກເນາະ. ນີ້ເຖິງເວລານີ້ຂັນເສືອນແລ້ວ ຕັດຫາງອອກ. ໂຕນັ້ນເຮົາຊິໄປເອົາອ່ອມເນາະ ແຕ່ໂຕເນື້ອຫຼາຍ ໂຕກາງເຮົາກໍຊິໄປກ້ອຍ ດຶງເອົາຊີ້ນໄປກ້ອຍ. ນີ້ ໂຕນີ້ເຮົາກໍເອົາໄປຍ່າງກ່ອນເນາະ ຍ່າງໃຫ້ມັນສຸກກ່ອນ ຍ່າງໃຫ້ມັນສຸກແລ້ວ ເຮົາກໍຕັດພວກຕີນພວກຫຍັງມັນອອກ ເອົາໄປອ່ອມ. ກ້ອຍຊອຍເສືອນອອກ ເອົາແຕ່ໂຕໃດມັນບໍ່ມີຊີ້ນຫຼາຍປານໃດກໍເອົາໄປອ່ອມເນາະ. ໂຕນີ້ເຮົາກໍເອົາມາຍ່າງ ເອົາມາປີ້ງໃຫ້ມັນສຸກ ປີ້ງໃຫ້ມັນສຸກ. ກໍເບິ່ງໄຟດີໆກ່ອນ. ນີ້ ມາເບິ່ງທີ່ເຮົາຄົວໄວ້ແລ້ວ ນີ້ ຍ່າງສຸກແລ້ວ ກໍນີ້ມັນຊິເປັນອັນນີ້ເນາະ ກ້ອຍໃສ່ໝາກມ່ວງ ຄ້າຍໆກະປອມນັ້ນແຫຼະພີ່ນ້ອງ ແຕ່ມັນຊິລົດຊາດແຊບກວ່າກະປອມເນາະ ຊີ້ນມັນຫຼາຍກວ່າ ແຊບພີ່ນ້ອງ. ໃຜກະຢາກກິນຕ້ອງມາຝັ່ງລາວເທົ່ານັ້ນເນາະ ເພາະວ່າຝັ່ງໄທມັນມີ ພ.ລ.ບ. ຄຸ້ມຄອງສັດ.